ພາກັນໄປໃສນີ້? ຕັກນ້ຳຢູ່ໃສນີ້? ໂອ້ ຕັກນ້ຳມາກິນບໍ່ ຫຼືວ່າແນວໃດນີ້ນະ? ຕັກນ້ຳກິນ. ອໍ ຕັກນ້ຳກິນ. ອໍ ພໍ່ພີ່ນ້ອງເອີຍເນາະ ມີແຕ່ຜູ້ແສບຜູ້ສາວເນາະ ພາກັນໄປຕັກນ້ຳ ພໍ່ພີ່ນ້ອງ ແຊວຢູ່ເນາະ ເພິ່ນກໍຊິໄປຕັກນ້ຳກິນ ພໍ່ພີ່ນ້ອງເອີຍເນາະ ພໍ່ພີ່ນ້ອງ. ບັນຍາກາດວ່າເພິ່ນກໍເປັນຕາມ່ວນເນາະ ອາກາດມັນຮ້ອນ ເພິ່ນກໍພາກັນມານັ່ງຢູ່ຕະລຸ່ມຕະລ່າງນີ້ແຫຼະ ພໍ່ພີ່ນ້ອງເອີຍ. ບໍ່ໄດ້ໄປຫາແຍ່ໄຂ່ມົດອອກມົດແດງບໍ່ເນາະ? ບໍ່ໄດ້ໄປບໍ່? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງລາວ ຫຼືຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງ. ກໍມື້ນີ້ເນາະ ບ່າວແສນກໍມີໂອກາດໄດ້ເຂົ້າມາທາງບ້ານຄຳຕົງລ່ອງ ພໍ່ແມ່ພີ່ນ້ອງເອີຍເນາະ. ເຮົາກໍມາກັບອັນບ່າວຈິດບ່າວຕ້າເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍມື້ນີ້ບ່າວແສນກໍໄດ້ຊື້ເຂົ້າສານເນາະ ຊື້ເຂົ້າສານມາອັນຝາກມາຕ້ອນອັນເອື້ອຍທີ່ໄປຂໍເຂົ້າຢູ່ເຮືອນຂອງບ່າວແສນມື້ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືເຮົາຊື້ມາອັນຖົງໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍເປັນເຂົ້າໜຽວທີ່ບ່າວແສນຊື້ມາໃຫ້ອັນທາງເອື້ອຍເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນຂອບຄຸນ FC ທຸກໆທ່ານເດີເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວແສນ ແລ້ວກໍບໍ່ກົດຂ້າມໂຄສະນາບ່າວແສນໄປເນາະ. ກໍຕ້ອງຂໍຂອບຄຸນຂອບໃຈຫຼາຍໆເດີເນາະ. ຂໍຂອບຄຸນຂອບຄຸນທຸກກຳລັງໃຈທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວແສນເນາະ. ກະຖ້າວ່າບ່າວແສນເວົ້າຫຍັງບໍ່ຖືກອົກຖືກໃຈພໍ່ແມ່ພີ່ນ້ອງ ກໍຕ້ອງກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີເນາະ. ພໍ່ແມ່ພີ່ນ້ອງສາມາດອອກຄວາມຄິດເຫັນໄດ້ເນາະ. ຖ້າວ່າບ່າວແສນຍັງເວົ້າບໍ່ຖືກອົກຖືກໃຈ ກໍອອກຄວາມຄິດເຫັນມາໄດ້ ພໍ່ແມ່ພີ່ນ້ອງເນາະ. ບ່າວແສນກໍຈະໄດ້ເອົາມາປັບປຸງພັດທະນາໃໝ່ ພໍ່ແມ່ພີ່ນ້ອງເນາະ. ຖ້າວ່າບໍ່ຖືກອົກຖືກໃຈພໍ່ແມ່ພີ່ນ້ອງ ກໍຕ້ອງກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີເນາະ. ໂອເຄເນາະ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມນຳກັນເລີຍເນາະ. ສະບາຍດີ. ສະບາຍດີ. ໂດຍ ເອື້ອຍຄຳໃບຢູ່ບໍ່? ອໍ ໂອ້ ໂດຍໆເນາະ. ພາກັນເຮັດຫຍັງເດ້ນະ? ໂອ້ ຂໍເຂົ້າ. ຮະ? ຂໍເຂົ້ານຳແມ່ເມືອມາ. ເອົ້າ ເບິດແລ້ວບໍ່ເຂົ້າທີ່ໄປຂໍມື້ນະ? ອໍ ເບິດແລ້ວ. ພໍ່ແມ່ພີ່ນ້ອງເນາະ. ອໍ ໂດຍ ແລ້ວມາເອົາ ບໍ່ໄດ້ໄປແລ້ວມາເອົາ. ສະບາຍດີເທື່ອໜຶ່ງຢູ່ຫາ. ສະບາຍດີເທື່ອໜຶ່ງແດ່ເດີ. ໂດຍ ສະບາຍດີ. ໂດຍ ໂດຍ. ເອີຍ ເຮົາຄືບໍ່ຊ່ວຍສົ່ງອັນນີ້ ບໍ່ໄດ້ສົ່ງເລີຍເນາະ. ໃຊ່ຫາ ຮະ ຍັງຊິເຮັດຫຍັງອັນນີ້ນະ? ຊິມາເຂົ້າບໍ່? ໂດຍ. ເຂົ້ານີ້ຈະເອົາມາແຕ່ໃສເຂົ້ານີ້ນະ? ໄປພັກນີ້ ນີ້ແຫຼະວ່າຊິໄປຂໍເຂົ້າແລ້ວບໍ່ໄດ້ໄປ. ເອົາມັນຫັ້ນແຫຼະ ຍັງປິດໜຶ່ງເອົາໄວ້ໃນນີ້. ໂອ້ ໂດຍ ປ້າເມືອເຮືອນບໍ່ປະ? ປ້າລະ. ເນາະ ພີ່ນ້ອງເນາະ ດຽວຢູ່ເຮືອນຂອງເພິ່ນພຸ້ນແຫຼະ ພໍ່ພີ່ນ້ອງເອີຍ. ນີ້ເນາະ ວັນນີ້ບ່າວແສນກໍຊື້ເຂົ້າມາແດ່ ພໍ່ພີ່ນ້ອງເອີຍ. ຊື້ເຂົ້າມາຖົງໜຶ່ງເນາະ ແລ້ວກໍເປັນເຂົ້າຕົ້ມຂະໜົມນຳ ພໍ່ພີ່ນ້ອງເອີຍ. ໂອເຄເນາະ ພໍ່ພີ່ນ້ອງ ດຽວເຮົາກໍຊິຍ່າງໄປຫາເອື້ອຍຢູ່ເຮືອນພຸ້ນແຫຼະ ພໍ່ພີ່ນ້ອງເອີຍເນາະ. ນີ້ພໍ່ພີ່ນ້ອງ ອັນນີ້ກໍຈະເປັນເຮືອນຂອງເພິ່ນເນາະ. ກໍສຳລັບທີ່ທ່ານໃດທີ່ເຂົ້າມາໃໝ່ກໍອາດຈະຍັງບໍ່ຮູ້ ພໍ່ພີ່ນ້ອງເອີຍເນາະ ວ່າເອື້ອຍຄົນນີ້ແມ່ນໃຜເນາະ. ໂດຍ ເອົາ ໃສ່ສົ້ງກັນເດີຫຳເດີ ໃສ່ສົ້ງກັນເດີ. ໂອ້ ເນາະ ພໍ່ພີ່ນ້ອງເນາະ ມື້ນີ້ເຮົາມາກະພໍດີພໍ້ກັບອັນວ່າຜົວຂອງເອື້ອຍເພິ່ນ ພໍ່ພີ່ນ້ອງເອີຍເນາະ. ເພິ່ນກະຢູ່ເຮືອນນຳກັນພໍດີເນາະ. ສະບາຍດີເດີອ້າຍເດີ ສະບາຍດີຢູ່. ໃຫ້ສະບາຍດີເປັນບໍ່? ສະບາຍດີບໍ່ເປັນອີກ ພໍ່ພີ່ນ້ອງເອີຍເນາະ. ໂອ້ ໂອ້ ເພິ່ນຢູ່ເຮືອນພໍດີມື້ນີ້. ອັນ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ຢູ່ເຮືອນ. ໂດຍ ຕິເຮົາຕ້ອງ ແກະໃຫ້ລູກກິນຢູ່ຫາ ຊື້ນົມມາຕ້ອນມາຝາກເພິ່ນ ພໍ່ພີ່ນ້ອງເອີຍເນາະ. ແລ້ວກະເຂົ້າສານນຳ. ໂດຍ. ຖົງໜຶ່ງ. ບໍ່ໄດ້ໄປຫາຂໍເຂົ້າອີກບໍ່ດຽວນີ້? ວ່າຊິໄປມື້ເຊົ້ານີ້ບໍ່ໄດ້ໄປ. ອໍ ວ່າຊິໄປມື້ເຊົ້ານີ້ແລ້ວບໍ່ໄດ້ໄປ. ໂດຍ. ອໍ ເບິດແລ້ວບໍ່ເຂົ້າທີ່ວ່າໄປຂໍມື້ນັ້ນນະ? ໄປມື້ນັ້ນຢູ່ເຮືອນລາວນີ້ວ່າຊິໄປມື້ເຊົ້ານີ້. ອໍ ຄືວ່າແບບວ່າວັນນັ້ນເບິດ ແຕ່ວ່າເຮົາກະຊິໄປຂໍມາແມ່ນອີກບໍ່? ໂດຍ. ອໍ ຢ້ານໂຄວິດມາ ໄດ້ຍິນເຂົາວ່າໂຄວິດນະບ່າວ. ໂອ້ ໂຄວິດຊິມາແຫຼະ ຢ້ານໝົດເລີຍ. ຄືໂຄວິດຊິມາແລ້ວ ເລີຍໄປຫາເຂົ້າມາມ້ຽນບໍ່? ໂດຍ. ອໍ ໂທ້ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິໄປບ້ານໃດບັດນີ້ ຄັນວ່າໄປຂໍນະ? ຈັກແຫຼະ ທາງພຸ້ນທາງເທິງ. ໄປກັບແບບໃດ ໄປຊວນກັນໄປບໍ່ ຫຼືວ່າໄດ້ໄປຫຼາຍຄົນ? ໄປກັບຜູ້ມີນີ້ແຫຼະ. ອໍ ໄປກັນຫຼາຍຄົນຄືເກົ່າບໍ່? ໂດຍ. ໂອ້ ໂດຍ ໂດຍ. ປາໂທ້ ມື້ນີ້ຄືອາກາດຮ້ອນກະດອກເນາະ ພໍ່ແມ່ພີ່ນ້ອງເນາະ. ຮ້ອນ. ອັນຜົວຊື່ຫຍັງນະ? ຕີລະ ທ້າວເຕັມ. ຮະ? ທ້າວເຕັມ. ໂດຍ. ທ້າວເຕັມເນາະ ພໍ່ແມ່ພີ່ນ້ອງ. ອາຍຸຈັກປີແລ້ວອັນນີ້? ຈື່ບໍ່? ຈັກບໍ່? ຈັກ. ສ່ຳກັນນັ້ນແລ້ວ. ສ່ຳກັນເລີຍ? ໂດຍ. ປະມານເທົ່າໃດກໍ 20 ເທົ່າໃດ? ປະມານເທົ່ານັ້ນແຫຼະ. 22 ເທົ່ານັ້ນແຫຼະ ບໍ່ໄດ້ຫຼາຍ. ເປັນຄົນບ້ານດຽວກັນບໍ່ນີ້? ໂດຍ. ຄົນບ້ານດຽວກັນເນາະ. ໂດຍ ໂດຍ. ອ້າຍເພິ່ນເຮັດຫຍັງຊຸມື້ນີ້ນະ? ຕີມ ໄປຂອງກະປ້ອມເມື່ອວານນີ້. ຂອງກະປ້ອມ. ໂດຍ. ໄດ້ບໍ່? ໄດ້ມື້ 10 ພັນເທົ່ານັ້ນແຫຼະ ກະປ້ອມ. ໄດ້ຊື້ພິກປີ້ງນົວແຫຼະນະບ່າວ. ພໍໄດ້ຊື້ພິກປີ້ງນົວເນາະ. ໂດຍ. ໂອ້ ໂດຍ ໂດຍ. ເອົ້າ ເຮຍແຫຼະ. ໂອ້ ໄປແຫຼະເທື່ອ ຕົ້ນນະ. ແບບວ່າເຮົາມີວິທີອື່ນບໍ່ ທີ່ແບບວ່າເຮົາຊິບໍ່ໄດ້ໄປຂໍເຂົາຫັ້ນນະ? ແບບວ່າເຮົາແບບຢາກ ແບບຢາກຄ້າຢາກຂາຍຢູ່ບໍ່? ບໍ່ ບໍ່ໄດ້ຂາຍນະບ່າວ. ບໍ່ຢາກ ເອົາແບບວ່າຢາກຄ້າຢາກຂາຍ ແບບວ່າ ອັນແບບວ່າເປັນຂອງຕົວເອງບໍ່ຫັ້ນນະ? ບໍ່ ບໍ່ໄດ້ຂາຍ ແມ່ນກິນ. ບໍ່ ຄືແບບວ່າເອື້ອຍຢາກມີອາຊີບເປັນຂອງຕົວເອງບໍ່ຫັ້ນນະ? ຢາກຄ້າຂາຍຢູ່ບໍ່ຫັ້ນນະ? ໂດຍ. ຢາກຂາຍກໍບໍ່ມີແນວຂາຍເລີຍນະບ່າວ ຈັກຊິເອົາຫຍັງຂາຍ. ບໍ່ມີແນວຂາຍບໍ່? ແບບວ່າຢູ່ ໂດຍ ແບບຄືເຮົາປູກຫັ້ນປູກນີ້ຂາຍກໍໄດ້ບໍ່ຢູ່ບ້ານນີ້? ມີຫຍັງໄດ້ຂາຍດີຢູ່ບ້ານນີ້? ບໍ່ມີ. ບໍ່ມີຫຍັງເລີຍ? ບໍ່ມີຕະຫຼາດ ຕະຫຼາດກໍໄກ. ບໍ່ມີທຶນບໍ່? ຄັນວ່າມີທຶນມີຮອນນີ້ເອື້ອຍຢາກຄ້າຂາຍຫຍັງເອົາ? ຄັນວ່າມີທຶນນະ. ເອົາໄປໃຊ້ອ້າຍນະ? ຮະ? ຫາແຫຼະ ຊິລົງໄປເລາະ. ໂອ້ ພໍ່ແມ່ພີ່ນ້ອງ ຄືເປັນຈັ່ງຊີ້ເນາະ. ຫາເຂົາເລີຍ. ໂອ້ ເພິ່ນເປັນຄົນຂີ້ອາຍເນາະ. ໂດຍ. ເວົ້າສັ້ນໆເນາະ ພໍ່ແມ່ພີ່ນ້ອງເອີຍ. ອ້າຍເພິ່ນເປັນຄົນຂີ້ອາຍວ່າຊັ້ນຊະ. ເພິ່ນບໍ່ຢາກເຂົ້າກ້ອງນຳ ພໍ່ແມ່ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ເພາະວ່າເພິ່ນເປັນຄົນບໍ່ຄ່ອຍເວົ້າຄ່ອຍປາກເນາະເອື້ອຍເນາະ. ບໍ່ຫານເລີຍ. ໂດຍ ເປັນຈັ່ງໃດ ກິນເຂົ້າກິນນ້ຳນະບໍ່ມື້ນີ້? ກິນແລ້ວ. ກິນແລ້ວ? ໂດຍ. ໄດ້ຫຍັງກິນເນາະ? ຕົ້ມຫອຍກິນ. ຕົ້ມຫອຍ. ຫອຍມາແຕ່ໃສເນາະ? ໄປຫາຊ້ອນນີ້ແຫຼະ. ໄປຫາຊ້ອນບໍ່? ຊ້ອນຢູ່ໃສ ໄກບໍ່? ມັນທາງຜາຍ. ບໍ່ໄດ້ໄປແຍ່ໄຂ່ມົດແດງບໍ່ດຽວນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ຍັງມີບໍ່ໄຂ່ມົດແດງນີ້? ພໍໄດ້ກິນຢູ່. ພໍໄດ້ກິນຢູ່ບໍ່? ໂດຍ. ໂອ້ ໂດຍ ໂດຍ. ແຕ່ວ່າບໍ່ໄດ້ໄປເນາະ. ຄັນໄປນີ້ກໍໄລ່ຢູ່ບໍ່? ໄລ່ບໍ່? ກໍໄປ. ພໍໄດ້ກິນຢູ່ນະບ່າວ. ພໍໄດ້ກິນຢູ່ເນາະ. ໂດຍ. ອໍ ໂດຍ. ແມ່ນນະ ເຮີ້ຍ. ເອົາ ລູກສາວບໍ່ນີ້? ບໍ່ ລູກເອື້ອຍ. ເອົາ ມານັ່ງຢູ່ນີ້ຢູ່ລະ. ລູກເອື້ອຍມາແຕ່ພຸ້ນ. ລູກເອື້ອຍບໍ່? ມານັ່ງຢູ່ພີ້ຢູ່ ໄວ້ ວ່າຊິຖາມນີ້ໄວ້. ເອົ້າ ໄປຊ້ຳ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ກ້າ. ໂອ້ຍ ມີແຕ່ຜູ້ບໍ່ກ້າເນາະ. ແລະຄອບຄົວທາງອັນ ທາງຜົວເອື້ອຍເດ້ຊະ ເພິ່ນເປັນຈັ່ງໃດ ຄອບຄົວຂອງເພິ່ນ? ເພິ່ນກໍບໍ່ສຳບາຍແຫຼະ ມາຫາແມ່ນີ້ກໍບໍ່ສຳບາຍ ກໍມາແຕ່ໝໍ. ໃຜບໍ່ສະບາຍ? ເອື້ອຍຫັ້ນແຫຼະ. ເຈັບໃນທ້ອງແລ້ວ ແບບມັນໄຂ້ຂຶ້ນ ແບບທ້ອງໃຫຍ່ນະ. ເພິ່ນຫາກໍມາແຕ່ສະຫວັນໄປກວດ. ເພິ່ນວ່າເປັນຫຍັງເອີຍ? ຈັກເລີຍ ເພິ່ນເຄີຍເປັນ ເປັນບີບໍ່ ຫຼືເປັນຫຍັງ? ເອົາ ເພິ່ນເຄີຍເປັນບໍ່? ໂດຍ. ອໍ ເພິ່ນມາແຕ່ສະຫວັນ. ໄຄແນ່ນີ້ ຫາກໍມາແຕ່ສະຫວັນ. ເພິ່ນມາແຕ່ສະຫວັນ. ໄຄແນ່ແລ້ວບໍ່ດອນນີ້? ໄຄແນ່ແລ້ວ ມານອນຢູ່ພີ້. ເມື່ອມາຈັກໜ້ອຍນີ້ແຫຼະ ເຂົາກໍໄດ້. ອໍ ເພິ່ນກຳລັງມາແຕ່ສະຫວັນມື້ນີ້ບໍ່? ບໍ່ ມາແຕ່ມື້ຊືນນີ້. ມາແຕ່ມື້ຊືນນີ້. ພໍດີຮອດຢູ່ພີ້ວານນີ້. ໂອ້ ມານອນຄືນໜຶ່ງຢູ່ພີ້. ມານອນຄືນໜຶ່ງ. ໂດຍ. ເພິ່ນກໍບໍ່ສຳບາຍ. ເປັນອີ່ຫຍັງເກາະ ວ່າກີ້ນີ້? ເຈັບໃນທ້ອງ. ເຈັບໃນທ້ອງ ທ້ອງໄຂ້ຂຶ້ນ. ທ້ອງໄຂ້ ບ່າວ. ອໍ ແລ້ວເພິ່ນ ຄອບຄົວເພິ່ນມີຢູ່ບໍ່? ເພິ່ນ ບໍ່ມີຄືກັນຫັ້ນແຫຼ້ວເພິ່ນ. ອໍ ໂດຍ ໂດຍ. ເພິ່ນເປັນຈັກປີແລ້ວເພິ່ນ? ເພິ່ນ 30 ນີ້ແຫຼະ. 30 ກວ່າບໍ່? ໂດຍ. ອໍ ໂດຍ ໂດຍ. ເອື້ອຍເພິ່ນກໍກຳລັງວ່າຊິໄປຂໍເຂົ້າພີ່ນ້ອງເນາະ. ມື້ໃດຊິໄປອີກ? ວ່າຊິໄປມື້ອື່ນ ຈັກໄດ້ໄປຫຼືບໍ່? ຄັນໝູ່ບໍ່ໄດ້ໄປກໍບໍ່ໄດ້ໄປ. ຄືຍັງຈັກສອບເນາະ ທີ່ເຂົ້າທີ່ອັນວ່າໄປຕອນນັ້ນນະ ໄປຂໍຕອນນັ້ນນະ? ຍັງສອງປິດ ກິນໝົດລະ. ຍັງສອງປິດ. ໂດຍ ສອງປິດ ປິດໜຶ່ງນີ້ຄືເພິ່ນສ່ຳໃດນີ້ ປິດໜຶ່ງ? ກິນໝົດແລ້ວ. ບໍ່ ອັນປິດໜຶ່ງນີ້ຄືສ່ຳໃດ? ຫຼາຍປານໃດ? ກໍບໍ່ໄດ້ຫຼາຍແຫຼະ ປິດໜຶ່ງກໍສ່ຳນີ້ແຫຼະ ເຕັມຄຸນີ້. ອໍ ເຕັມຖັງນີ້ບໍ່? ໂດຍ ເຕັມກະຖັງ. ອໍ ວ່າແຊນກໍບໍ່ຮູ້ພີ່ນ້ອງເອີຍເນາະ ເຮົາກໍບໍ່ ວ່າແຊນບໍ່ຮູ້ ໂດຍ ພີ່ນ້ອງເອີຍເນາະ. ປະມານຖັງໜຶ່ງເນາະ. ເອົາເຮີ້ຍ ໂອ້ຍ ຕົ້ນເອີຍ. ເອີ ອັນນ່າ ກິນ ຄືມີທໍ່ຢູ່ ເຈົ້າຄືໄປກັດແທ້? ມັນກັດທໍ່. ກິນບໍ່ເປັນບໍ່ນີ້ ວ່າໄດ້ນີ້? ຍາກ ໂອເລນະ ມຸມບໍ່ເລີຍຫາ. ໃຜຕັດຜົມໃຫ້ເຈົ້ານະ? ຂ້ອຍນີ້ແຫຼະເປັນຄົນຕັດ. ໂອ້ ເຈົ້າຕັດເອງເລີຍ? ຕັດເອງ. ອໍ ເກັ່ງອີ່ຫຼີເນາະ ເນາະ ຕັດຜົມກໍເປັນ. ໃສລູກສາວໄປໃສຈ້ະ? ໄປຫຼິ້ນ. ໄປຫຼິ້ນບໍ່? ໄປຫຼິ້ນນີ້ລູກສາວ. ອໍ ໂດຍ ແລ້ວກະມື້ນີ້ກະມີຂ່າວດີນຳແດ່ເນາະເອື້ອຍ. ໂດຍ ມີຂ່າວດີກໍຄືວ່າ ມີທາງແມ່ນ້ອຍເນາະ ແມ່ນ້ອຍ ອັນເພິ່ນກະໄດ້ຝາກເງິນມາທາງອັນບ່າວຈິດເນາະ. ໂດຍ ທາງບ່າວຈິດນະ ເພິ່ນຊິຖັງນ້ຳໃຫ້ເອື້ອຍ. ໂດຍ ດີໃຈບໍ່? ດີໃຈແລ້ວ ບ່າວ ທຸກຢ່າງ. ຖັງໄດ້ຢູ່ແລ້ວວ່າ ຊື້ໃຊ້ເລີຍ. ເອີ ຊື້ໃຊ້ເລີຍນ້ຳນີ້. ບໍ່ມີຖັງນ້ຳ ອັນນີ້ກໍຍັງອຶດ ບໍ່ມີຖັງນ້ຳ. ກໍໄປໃຊ້ຢູ່ໃສ? ທ່ານ້ຳພຸ້ນ ພຸ້ນ ຈັກໜ້ອຍກໍໄປຕັກອີກແລ້ວ ບໍ່ມີນ້ຳ ຄົນຫຼາຍ. ຄືນ້ຳໃຊ້ຢູ່ປັດຈຸບັນນີ້ນະ ຄືແບບໃຊ້ ນ້ຳກິນຢູ່ພຸ້ນໝົດ. ນ້ຳສ້າງບໍ່? ເປັນນ້ຳສ້າງ ອໍ ແບບ ນ້ຳສ້າງ ນ້ຳຂີ້ຫີນ. ໂອ້ ຄືມັນອອກບໍ່ທັນແມ່ນບໍ່? ບໍ່ທັນ ນ້ຳມັນຊິໝົດແລ້ວ. ຈັກວ່າໄດ້ຖ້າແມ່ນບໍ່? ໂດຍ ໂອ້ ໂດຍ ຄືແບບວ່າ ຖ້າວ່າເຮົາຕັກນີ້ ເຮົາຊິໄດ້ຖ້າເນາະ. ໂດຍ ນະບ່າວ. ບໍ່ຫຼາຍກໍໃຫ້ນະກ່ອນນະບ່າວເອີຍ ບໍ່ໄດ້ໃຊ້ເຮືອນນີ້ແປນປານ ຊ່ວຍເຫຼືອນະກ່ອນ. ໂດຍ ເສຍອອກຖິ້ມ ຍັງໄດ້ແປນ. ອັນຫຍັງເກາະ? ອັນນີ້ເສຍອອກ. ອໍ ອັນເອື້ອຍຢາກໄດ້ແປ້ນບໍ່? ເອື້ອຍຢາກໄດ້ແປ້ນໃໝ່ບໍ່? ໂດຍ ຢາກໃສ່ອັນນີ້ນະ ອັນນີ້ຢາກໃສ່ເຮືອນຄົວນີ້. ອໍ ໂດຍ ເອີ ເພິ່ນກໍວ່າຢາກໄດ້ແປ້ນ ພໍ່ແມ່ພີ່ນ້ອງເນາະ. ຂໍນຳອ້າຍນີ້ແຫຼະ ໃຫ້ອ້າຍຊ່ວຍເຫຼືອນະບ່າວເອີຍ. ໂອ້ ວ່າແຊນກໍບໍ່ມີໃຫ້ແຫຼະ ແຕ່ວ່າ ໂດຍ ກໍຂຶ້ນຢູ່ກັບອັນຜູ້ໃຫຍ່ເພິ່ນເນາະ ຖ້າວ່າຜູ້ໃຫຍ່ເພິ່ນແບບຄິດເຫັນສົງສານກໍຊ່ວຍເອື້ອຍໄດ້ ພໍ່ແມ່ພີ່ນ້ອງເນາະ. ຄືວ່າແຊນກໍມີເປັນສື່ກາງໃຫ້. ໂດຍ ເປັນຫຍັງນະບ່າວ. ແມ່ນ ຄືວ່າແຊນນີ້ເປັນສື່ກາງໃຫ້ ແບບວ່າ ຖ້າວ່າທ່ານໃດທີ່ແບບວ່າຢາກຊ່ອຍເນາະ ວ່າແຊນກໍເປັນສະພານບຸນໃຫ້ຫັ້ນນະ. ໂດຍ ໂດຍ ພໍ່ແມ່ພີ່ນ້ອງ ກໍຄືຈຸດປະສົງເພິ່ນຕອນນີ້ກໍຢາກໄດ້ແປ້ນໃໝ່ເນາະເອີຍເນາະ. ໂດຍ ໄດ້ແປ້ນເຮືອນໃໝ່ ພໍ່ແມ່ພີ່ນ້ອງເອີຍ. ກໍໄມ້ເສັ້ນນີ້ເລີຍ ໄມ້ເສັ້ນໃສ່ເຮືອນ ອັນນີ້ກໍໄມ້ວິກ. ໄມ້ເສັ້ນເຮັດຫຍັງນີ້? ອໍ ຄືແບບວ່າມັນບໍ່ ເສຍອອກຖິ້ມໄມ້ວິກນີ້ມັນອັນນັ້ນ. ອໍ ແບບຄືຢາກໄດ້ ໂດຍ ໄມ້ຕົງໃໝ່ວ່າຊັ້ນໆເນາະ. ໂດຍ ປະມານ ໃສ່ຫາຕະປູນີ້ມັນວ່ານັ້ນນັ້ນເດ້. ອໍ ໂດຍ ເຮືອນນີ້ຄືເຮັດເອງບໍ່ ຄືວ່າໃຜເຮັດໃຫ້ອັນນີ້ນະ? ເຮັດເອງນີ້ແລ້ວ. ເຮັດເອງ. ຫາຕັດໃສ່ໄມ້ວິກ. ອໍ ແລ້ວຜົວເດ້ ຜົວເພິ່ນ ຜົວເຮັດກັບຜົວບໍ່? ເຮັດກັບຜົວນັ້ນແລ້ວ. ອໍ ບໍ່ມີແລ້ວກໍຕັດໄມ້ວິກໃສ່. ຄືຜົວນີ້ເພິ່ນເປັນຄົນບໍ່ປາກຊີ້ບໍ່ ຫຼືວ່າເພິ່ນກໍຈັກຮູ້ຈັກອັນທຳມາຫາກິນຢູ່ບໍ່ ຮູ້ຈັກຢາກໄດ້ຢາກມີຢູ່ບໍ່ຜົວກະ? ຢາກໄດ້ຢູ່ ຫາກແຕ່ວ່າເປັນຄົນແບບນັ້ນ. ອໍ ເປັນຄົນແບບບໍ່ປາກ. ໂດຍ ອໍ ແຕ່ວ່າຄົນຈິງໆແລ້ວເພິ່ນກະຊວນລູກຊວນເມຍຢູ່ບໍ່ ຫຼືວ່າໃດໆອັນນີ້ນະ? ໂດຍ ຊວນຢູ່ບໍ່? ເຂົ້ານ້ຳເພິ່ນໄປຫາຂໍຄືກັນ. ອໍ ເຂົ້າເພິ່ນກໍເຄີຍໄປຄືກັນບໍ່? ໂດຍ ອໍ ນຶກວ່າ ໄປເທື່ອໜຶ່ງແລ້ວ ນຶກວ່າແບບວ່າຄືມີແຕ່ເອື້ອຍໄປຜູ້ດຽວນີ້. ບໍ່ ເພິ່ນໄປນຳ. ອໍ ເພິ່ນກໍໄປນຳຢູ່ເນາະ. ໂອ້ ໂດຍ ໂດຍ ນຶກວ່າເອື້ອຍໄປຫາມາສູ່ກິນຢ່າງດຽວຫັ້ນນະ. ອໍ ໄປນຳກັນ ໄປເທື່ອໜຶ່ງ. ໂອ້ ຊັ້ນບໍ່ ເພິ່ນກໍໄປນຳ ບໍ່ກ້າໄປ ຫາກໍໄປນັ້ນແລ້ວ. ແຕ່ກ່ອນເພິ່ນບໍ່ກ້າໄປບໍ່? ໄປແລ້ວກໍໄປ. ອໍ ໂດຍ ໂດຍ ເພິ່ນກໍຊວນຢູ່ເນາະ ເພິ່ນກໍເນາະ ຊ່ອຍລູກຊ່ອຍເມຍຢູ່ ເພິ່ນກໍໄປຢູ່ເນາະ. ກະຈັ່ງໃດກະສູ້ໆຕໍ່ໄປເນາະເອື້ອຍເນາະ. ໂດຍ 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 ຊື້ບໍ່ ຄືວ່າ ໄປຫາຕັກ. ອໍ ໄປຕັກເອົາ. ອໍ ບໍ່ມີເງິນຊື້ແລ້ວນະບ່າວເອີຍ. ອໍ ຄັນໝົດນ້ຳອັນນັ້ນກະບໍ່ໄດ້ນ້ຳກິນແລ້ວ ຈັກຊິໄປກິນທາງໃດແລ້ວ. ອໍ ໂດຍ ໂດຍ ນ້ຳໃຊ້ກໍຢູ່ຫັ້ນ ນ້ຳກິນກໍຢູ່ຫັ້ນໝົດ. ໂອ້ ອັນນີ້ກໍຫີນ ອັນນີ້ກໍຊິໝົດແລ້ວເດ້. ໂດຍ ເມື່ອກີ້ນີ້ກໍຄົນຖືກະພຸຍເລີຍໄປຕັກ ຖ້າເອົາແລ້ວ. ອໍ ຄືມັນອອກບໍ່ທັນເນາະ. ຄົນຫຼາຍ ມັນໝົດບ້ານກິນ ໝົດບ້ານກິນນ້ຳສ້າງອັນດຽວກັນເລີຍ. ໂດຍ ນ້ຳໃຊ້ນ້ຳກິນຫັ້ນ. ອໍ ໂທ້ ແບບເພິ່ນບໍ່ໄດ້ຊື້ນ້ຳກິນວ່າແລ້ວເນາະ. ມີບໍ່ຜູ້ມາຂາຍນ້ຳຂາຍຫຍັງຢູ່ບ້ານນີ້? ມີຢູ່ ເຂົາໄດ້ເງິນເຂົາຊື້ ຄືໂຕນີ້ບໍ່ໄດ້ເງິນກໍບໍ່ໄດ້ຊື້. ຄືເຮົາບໍ່ມີເງິນກໍເຮົາກໍກິນນ້ຳສ້າງນ້ຳຫຍັງໄປເນາະ. ໂດຍ ຄັນໝົດນ້ຳນີ້ກໍຈັກຊິກິນຢູ່ໃສແຫຼະ. ໂອ້ ລົງຫ້ວຍ ຫ້ວຍກໍໄກ. ໂອ້ ໂດຍ ໂດຍ ບໍ່ເປັນຫຍັງເນາະ ຈັກໜ້ອຍກໍໄດ້ນ້ຳໃຊ້ແຫຼະ. ໂດຍ ແຕ່ວ່ານ້ຳບາດານນີ້ ຖ້າວ່າກິນນີ້ຕ້ອງຕົ້ມໄດ້ເລີຍ. ຕ້ອງຕົ້ມກິນໄດ້ຈັ່ງໄດ້ ເພາະວ່າຖ້າເຮົາບໍ່ຕົ້ມນີ້ມັນຊິເປັນປູນເດ້ ເປັນຫີນປູນຫັ້ນນະ. ເຮົາຊິໄປກິນແບບເປັນກິນຫຍຸ້ມຂຶ້ນມາແລ້ວກໍກິນໂລດນີ້ ມັນກໍອັນຕະລາຍຕໍ່ສຸຂະພາບເຮົາ. ໂດຍ. ເພາະວ່າມັນເປັນຫີນປູນຫຼາຍຫັ້ນນະ. ເຮົາຕ້ອງຕົ້ມ ຕົ້ມແລ້ວບໍ່ເປັນຫຍັງ. ຄືນ້ຳສ້າງນີ້ເຮົານີ້ຊິບໍ່ເປັນຫຍັງ ນ້ຳສ້າງແບບຄືເຮົາໄປຕັກກັນ. ໂດຍ. ມັນຊິບໍ່ມີຫີນປູນຫຼາຍປານໃດຫັ້ນນະ. ຕາມທີ່ບ່າວແສງເຄີຍກິນມາເນາະ ພໍ່ແມ່ພີ່ນ້ອງເນາະ ຄືນ້ຳບາດານນີ້ ຖ້າເຮົາກິນເຮົາຕ້ອງຕົ້ມ ຕົ້ມໃຫ້ມັນສຸກຊະກ່ອນ ແລ້ວກໍເຮົາມາກິນ ກໍເພາະວ່າເວລາເຮົາຕົ້ມນີ້ ນ້ຳມັນຊິນອນລົງໄປເດ້ ນອນພື້ນຫີນປູນຫັ້ນນະ. ກະຍັງດີແຕ່ວ່າເຮົາບໍ່ໄດ້ເນາະ ເພາະວ່າເຮົາກໍຊິໄດ້ມາໃຊ້ສອຍໃນລ້າງຖ້ວຍລ້າງບ່ວງຊີ້ເນາະ. ໂດຍ. ລ້າງຖ້ວຍລ້າງຊາມຊີ້ນະ. ໂດຍ ແລ້ວເປັນອັນເລື່ອງອັນຖ້ວຍບ່ວງຖ້ວຍຊາມນີ້ມີຢູ່ບໍ່ນີ້? ໝົດເທົ່ານີ້ແລ້ວ. ໝົດເທົ່ານີ້ບໍ່? ມີນຳເບົາ. ໂອ້ ພໍ່ແມ່ພີ່ນ້ອງເອີຍເນາະ. ດື້. ທາງນີ້ກໍເພິ່ນມຸງຫຼັງຫຍ້າເອົາ ພໍ່ແມ່ພີ່ນ້ອງເອີຍ. ຫາກ່ຽວຫຍ້ານີ້ກໍເລີຍ. ເອີ ໄປກ່ຽວຢູ່ໃສອັນນີ້ຫຍ້ານີ້? ໄກຢູ່ຫ້ວຍໃຫຍ່ພຸ້ນ. ຫ້ວຍໃຫຍ່ພຸ້ນ. ໂດຍ. ໂອ້ ໂດຍ ໂດຍ. ໄປກ່ຽວກັບໃຜເນາະ? ໄປກັບຜົວນີ້ແຫຼະ. ໄປກັບຜົວບໍ່? ໂດຍ. ໂດຍ ໂດຍ. ຄືພໍ່ແມ່ທາງຜົວນີ້ກໍເພິ່ນເປັນຈັ່ງໃດເລື່ອງເຂົ້ານ້ຳຈ້ຳປາທາງຜົວນີ້? ເພິ່ນກໍບໍ່ມີຄືກັນ. ບໍ່ໄດ້ມີບໍ່? ເພິ່ນກໍຂໍຄືກັນບໍ່ເພິ່ນ? ຂໍກິນຄືກັນເພິ່ນກໍ. ປາດ ຄືເປັນຈັ່ງໃດ ຄືໄດ້ຂໍກິນເບິດບ້ານບໍ່ລະ ຫຼືວ່າໃດ ນີ້? ບໍ່ໄດ້ໝົດບ້ານ ຜູ້ມີກໍເຂົາບໍ່ໄດ້ໄປນຳ. ໂອ້ ຜູ້ມີກໍໄປຈັ່ງຊີ້ແລ້ວ ໄປຕະຫຼອດ. ແບບພໍ່ແມ່ເຮົານີ້ກໍດິນໄຮ່ດິນນານີ້ກໍບໍ່ໄດ້ມີບໍ່ ຫຼືວ່າໃດ? ມີກໍລູກລະ ມີກໍບໍ່ຫຼາຍ ລູກຫຼາຍ ລູກຫຼາຍຄົນ. ອໍ ເພິ່ນປັນກັນນະບໍ່? ເພິ່ນປັນກັນນະ ແບ່ງກັນນະບໍ່? ບໍ່ ເພິ່ນບໍ່ໄດ້ປັນ. ລູກເພິ່ນຫຼາຍຄົນບໍ່ໄດ້ປັນໃຫ້. ເອີ. ລູກຊາຍເພິ່ນກໍຫຼາຍ. ຄືທາງ ປັນແຫຼະ ທາງຜົວກໍບໍ່ມີໄຮ່ມີນາຄືກັນ. ທາງຜົວກໍລູກຫຼາຍ. ຈັກຄົນລູກເພິ່ນ? ເພິ່ນມີອ້າຍມີນ້ອງ ເປັນ 10 ທາງພຸ້ນກະ. ວ້າ ຫຼາຍເພິ່ນກະ. ເພິ່ນກໍເປັນແມ່ຮ້າງເນາະ. ໂອ້ຍ ເປັນ 10 ວ່າຊັ້ນເນາະ. ເປັນຫຍັງຄືເອົາລູກຫຼາຍແທ້ອັນນີ້ເນາະ? ແຕ່ກີ້ມັນບໍ່ມີຢາຄືວ່າແຫຼະນະບ່າວ. ອໍ ແຕ່ກ່ອນນະຍັງບໍ່ມີຢາຄຸມບໍ່? ໂດຍ. ອໍ ຄືປັດຈຸບັນນີ້ນະ ເປັນຈັ່ງໃດ ພາກັນກິນບໍ່ເອີຍ ຊຸມື້ນີ້ກິນຢາບໍ່? ກິນແຫຼະ ຫາບໍ່ຢາກໄດ້ລູກຫຼາຍ ມັນທຸກຍາກນີ້. ກະວ່າຊິເອົາຈັກຄົນລູກນີ້? ວ່າບໍ່ໄດ້ເອົາຫຼາຍຄົນ ຢ້ານບໍ່ກຸ້ມ. ພໍແລ້ວບໍ່? ພໍແລ້ວສອງຄົນແຫຼະ. ຫຼາຍຄົນກໍບໍ່ກຸ້ມ. ແມ່ນ ຫຼາຍຄົນກໍບໍ່ນັ້ນແຫຼະ. ແມ່ນຢູ່ວ່າເຮົາເອົາຫຼາຍຄົນ ເພິ່ນໃຫຍ່ມາເຮົາສະບາຍກັນເນາະ ແຕ່ວ່າ ແຕ່ວ່າມັນຍາກນີ້ ຍາກຕອນເພິ່ນຍັງນ້ອຍນີ້ແຫຼະເນາະ. ເຂົ້ານ້ຳຈ້ຳປາເຮົາກໍຂໍກິນຫັ້ນນະ. ໂດຍ. ໂດຍ ໂດຍ. ເພິ່ນວ່າຢາກ ຖ້າວ່າເພິ່ນມີອາຊີບເປັນຂອງຕົວເອງກໍຄືຊິແບບຍາກຢູ່ພຸ້ນເນາະ ພີ່ນ້ອງເອີຍ. ເພາະວ່າບ້ານເມືອງເຮົາກໍເຮັດຫຍັງຊຸມື້ນີ້ກໍຕ້ອງມີທຶນມີຮອນເນາະ ຈັ່ງເຮັດໄດ້ເນາະ. ໂດຍ. ເຮົາຊິເຮັດຫຍັງກໍມີແຕ່ໄດ້ໄປຂໍເຂົ້າກິນນີ້ແຫຼະ ພໍ່ພີ່ນ້ອງເອີຍ. ເພິ່ນກໍແຕ່ວັນນີ້ແຫຼະ ເພິ່ນວ່າໄປຫາຢູ່ຫາກິນກະພໍໄດ້ແຕ່ເອົາມາຂາຍເລັກໆນ້ອຍໆ ພໍໄດ້ຊື້ເຂົ້າກິນເນາະ. ໂດຍ. ເອົາໄປນະ ເອົາໄອ້ມາພົ່ນມາ. ໃຊ່ລູກສາວບໍ່ນີ້? ໂດຍ. ໃຊ່ມາ ມາຂຶ້ນມາຢູ່ຫະ. ບໍ່ໄດ້ໃສ່ເສື້ອ ມາໃສ່ນະ ແຕ່ຫາຫຼິ້ນ ເສື້ອຜ້າແອມຕົວະ ຫາ ໄປລົງໄປຫຼິ້ນນຳເອື້ອຍກໍໄດ້ ລົງໄປຫຼິ້ນນຳເອື້ອຍກໍໄດ້. ເພິ່ນຈັ່ງບໍ່ດື້ ເພິ່ນຢາກກິນນົມເລີຍຢູ່. ໂດຍ. ລົງໄດ້ບໍ່? ຕົກເດີ ຕົກເດີ. ເອີ້ນນ້ອງນະ. ລອງຕົກເດີ. ເອົາ ມັນຍັງເກັບຫຍັງມານີ້? ຂອງຫຼິ້ນ. ຮະ ມຶງເອີຍ ໃນຫຍັງນະ ມີດຫຍັງນະ? ອັນນັ້ນເດ້ ກົກນີ້. ໂອ້ ມັນວ່າຂອງກິນນະ. ກິນໄດ້ບໍ່ອັນນີ້ນະ? ກິນໄດ້ບໍ່? ບໍ່. ເອີ ຂອງຫຼິ້ນບໍ່? ໂດຍ. ເຮັດຂອງຫຼິ້ນ. ເອີ ໂດຍ. ນາຍພົນແອມຕາຈ້າ ແລ້ວກໍຊອຍອ່ະ ໄອ້ໜຸ່ມນະ ອ່ະ ເງຍນະ. ຖ້າວ່າໄດ້ນ້ຳແລ້ວນີ້ ອັນ ເອື້ອຍຊິປູກຜັກປູກຫຍ້າຢູ່ບໍ່? ຢາກປູກຢູ່ບໍ່ຜັກຫຍ້າ? ຢາກປູກຢູ່ ແຕ່ຄືວ່າແຫຼະ ບໍ່ໄດ້ຄ່ອຍຢູ່ເຮືອນນະບ່າວ. ບໍ່ໄດ້ຄ່ອຍຢູ່ເຮືອນບໍ່? ເຂົ້ານ້ຳ ຢ້ານມັນຕາຍຄັນປູກ. ອໍ ບໍ່ໄດ້ຄ່ອຍຢູ່ເຮືອນ. ໂດຍ. ປູກຢູ່ຜັກຫຍ້າຍາມເດືອນ 12 ແຫຼະ. ໂອ້ ແຕ່ແມ່ລາວຍັງປູກ ໄປຕັກນ້ຳແລ້ວຫົດລາວປູກກະ ໄກບໍ່? ນ້ຳສ້າງພຸ້ນ. ເຮົາກໍປູກບໍ່ຫຼາຍຂະໜາດນັ້ນ ກໍປູກພໍໄດ້ ພໍໄດ້ກິນນີ້ແຫຼະ. ແມ່ນ ປູກພໍໄດ້ກິນນະ ເຮົາມີນ້ຳມີໃນແລ້ວກໍ ຢາກປູກຢູ່. ແມ່ນ ເຮົາກໍ ເອົາລະ ເຮັດເອົາບັດນີ້ນະ ເພາະວ່າດຽວເພິ່ນຊິຖາງໃຫ້ແລ້ວ ທາງບໍ່ຈິດເພິ່ນປະມານມື້ອື່ນນີ້ແຫຼະ ເພິ່ນຊິເຂົ້າມາຖາງໃຫ້ເດີ. ໂດຍ ອາດຈະເປັນມື້ອື່ນນີ້ແຫຼະ ແຕ່ວ່າມື້ນີ້ເພິ່ນຍັງບໍ່ທັນໄດ້ວ່າງຢູ່. ເຈົ້າຊິລົງບໍ່ຫຼະ ເຈົ້າຊິລົງບໍ່? ຊິລົງ. ຄ່ອຍລົງເດີ ຕົກໄດ້ເດີ. ດື້ຂະໜາດ. ຄ່ອຍລົງເດີ ລົງຢູ່ນຳພໍ່ເດີ. ໃຫ້ພໍ່ເຈົ້າຢູ່ໃສ ພໍ່ເຈົ້າ? ຕາລາງ. ໃຫ້ລົງຢູ່ຕາລາງໄປ. ພຸ້ນ ຢາກຂຶ້ນອີກ. ເອົ້າ ຢາກລົງໃຜລະວ່າ ດື້ຂະໜາດ. ລົງໄປແລ້ວໄປຂຶ້ນມາອີກເນາະ. ໂດຍ. ເຈົ້າຮູ້ຈັກບໍ່ໝາກຫຍັງອັນນີ້ນະ? ລູກສາວກະ ຄັນແມ່ນວ່າເພິ່ນພໍເຂົ້າໂຮງຮຽນແລ້ວກະໃຫ້ເພິ່ນເຂົ້າໂຮງຮຽນເດີ. ໂດຍ. ອັນເພິ່ນບໍ່ໄດ້ເຂົ້າບໍ່ຕອນນີ້? ເຂົ້າ ນ້ອຍເມື່ອກີ້ນີ້ນະ. ໂດຍ ຍັງ ຍັງ ເພິ່ນບໍ່ໄດ້ຮັບບໍ່ ຫຼືວ່າ ບໍ່ທັນເຂົ້າ. ໂດຍ ຈັ່ງໃດກັນ ຢ້ານເຂົາລັກສາບໍ່ກຸ້ມ ບໍ່ມີອັນນັ້ນ ອະນຸບານ ອະນຸບານ. ໂອ້ຍ ວ່າຢ້ານເພິ່ນເບິ່ງ ຢ້ານວ່າ ໂດຍ ເດັກນ້ອຍເນາະ ຍັງນ້ອຍຢູ່ ແລ້ວກະຢ້ານເພິ່ນໄປທີບເນາະ ແລ້ວກະ ໂດຍ ເນາະ ບໍ່ຄືໃນເມືອງລະມີອະນຸບານ ອັນນີ້ບ້ານນອກ. ໂອ້ ຄືເຮົາຍັງບໍ່ກ້າປະບໍ່? ໂດຍ ໃຫ້ມັນໃຫຍ່ກ່ອນ ໃຫຍ່ຈັກຂວບສ່ຳໜຶ່ງກ່ອນເນາະ ຮູ້ຈັກໄປຮູ້ຈັກມາກ່ອນເນາະ. ໂດຍ ຢາກໃຫ້ເພິ່ນເຂົ້າໂຮງຮຽນ ຍັງບໍ່ໄດ້ໃຊ້ກະເພິ່ນພໍອ່ານໄດ້ຂຽນອອກກະ ໂດຍ ຍັງໄຄກວ່າເຮົາບໍ່ຮຽນຫັ້ນນະ. ເພາະວ່າເລື່ອງການເຮັດງານເຮັດການຊຸມື້ນີ້ກະ ເຮົາຕ້ອງມີການເປັນໜັງສອງໜັງສືແດ່ນະ ກະ ໂດຍ ໃນອະນາຄົດເຮົາກະອາດຊິແບບວ່າເຮັດງານເຮັດການກະຊິງ່າຍແດ່ນະ. ຢ່າຈັບລູກ. ອັນໃດກໍເອື້ອຍ ມັນເທີບໂພດເດ້ ມັນຮົ່ວໝົດເລີຍ ຕອນນີ້ຮອດ. ໂອ້ ອັນນີ້ຮົ່ວ ຮົ່ວບໍ່ອັນນີ້ກະ? ໂດຍ ອັນນີ້ດູວ່າມັນແດດນີ້ ມັນບໍ່ໄດ້ຮົ່ວ. ໂອ້ ແບບມັນເທີບຫັ້ນນະ ແລ້ວມັນຮົ່ວໝົດ. ອໍ ພະມາບໍ່? ໂດຍ ມັນອັນນັ້ນແລ້ວແຫຼະ ບໍ່ໄດ້ພະກະມັນຮົ່ວ. ໂດຍ ຫຼືວ່າແດດນີ້ແຫຼະ ມັນບໍ່ໄດ້ ພໍໄດ້ຢູ່ ມັນຝົນຕົກກະປຽກໝົດແຖວນີ້. ເອົ້າ ໄດ້ຢູ່ໄດ້ທີ່ແລ້ວ. ມາອີ່ຫຼ້າ ມາ ສະບາຍດີຢູ່? ສະບາຍດີຢູ່ຫະ? ສະບາຍດີລະ ນົບນະລະ ໂອ້ຍ ປັນນົບ ໄປ ໄປນຸ່ງເສື້ອກ່ອນໄປ ນຸ່ງເສື້ອຢູ່ໄປ ນຸ່ງເສື້ອກ່ອນໄດ້ຫຼາຍເດີ ໄປນຸ່ງເສື້ອກ່ອນເດີ. ໄປຈອຍເອົາອັນເສື້ອ. ໂອເຄເນາະ ພີ່ນ້ອງ ຕອນນີ້ເພິ່ນກະໄດ້ໃສ່ເສື້ອເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ຜົມກະພໍຜົມ ເອົາ ອາກາດຮ້ອນກະມັດຜົມໄວ້ເລີຍລະເດີ. ອີ່ຫຼ້າຢາກໄດ້ຫຍັງຢູ່ບໍ່ນີ້? ຮະ? ໄດ້ເສື້ອບັດ. ຮະ? ໄປລະລະ ໄອ້ເບິ່ງ ເຈົ້າຢາກໄດ້ຫຍັງແດ່? ໄດ້ເສື້ອ ຢາກໄດ້ເສື້ອ. ເສື້ອແບບໃດລະ? ຮະ? ເອົາດີໆ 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 ເອົາດີໆເດີ. ເອົາໄປຕິເຮືອ ໄປຂ້ຽວມັນທໍ່ ໄປຂ້ຽວມັນ ໃຫ້ຈະໄປຂ້ຽວທໍ່ເນາະ. ອ້າຍເພິ່ນໄປຫາຂ້ອງກະປອມຕິ? ໂດຍ ມື້ນີ້ ໄລ່ບໍ່? ໄດ້ 5,000 10,000 ນີ້ແຫຼະ. ເອົາມາຂາຍເພື່ອກັນບໍ່ນີ້ກະ? ບໍ່ ເພິ່ນລົດໄປຫາຊື້ເດ້ ລົດ. ອໍ ແບບມີລົດມາຫາຊື້ເລີຍກະປອມນີ້? ໂດຍ. ໄປກາງຄືນກໍໄປ ກາງເວັນກໍໄປບໍ່? ບໍ່ ໄປກາງເວັນນີ້ແຫຼະ. ອໍ ເຮົາໄປຂ້ອງເອົາບໍ່? ໂດຍ. ອໍ ໂດຍ ໂດຍ. ເອົາພຸ້ນນະລະ. ຫຍັງລະ? ເອົາໄປເລີຍ. ເນາະ ໂອເຄ ຊັ້ນເນາະ ຈັ່ງໃດກະ ບ່າວຊິໄດ້ຂໍຕົວກັບເລີຍບັດນີ້ເດີ. ໂດຍ. ຢູ່ດີມີແຮງ ສູ້ໆຕໍ່ໄປເນາະ. ໂດຍ. ໂອ້ ພັກເບິ່ງມື້ອື່ນມື້ໃດຊ່າງຊິເຂົ້າມາເຈາະນ້ຳໃໝ່ເດີ. ໂດຍ. ແລ້ວກະໄລ່ນ້ຳ ແລ້ວກະຕັ້ງມຸ້ງຕັ້ງໃຈແບບສ້າງສາພັດທະນາເອົາບັດນີ້ເນາະ. ໂດຍ ໂດຍ ສະບາຍດີເດີ ຢູ່ດີມີແຮງ. ສະບາຍດີ. ໂດຍ ໂຊກດີ ໂຊກດີ. ໂດຍ ພີ່ນ້ອງເນາະ ດຽວວ່າແຊນຊິພາພໍ່ພີ່ນ້ອງມາເບິ່ງອັນວິຖີຊາວບ້ານຂອງເພິ່ນ ພໍ່ພີ່ນ້ອງເອີຍເນາະ. ອັນນີ້ກໍຊິເປັນອັນບ້ານໃກ້ເຮືອນຄຽງເພິ່ນນີ້ແຫຼະ ພໍ່ພີ່ນ້ອງເອີຍ. ໂອ້ ສະບາຍດີ. ໂອ້ຍ ພາກັນເຮັດຫຍັງເດ້ນີ້ເດ້? ພາກັນໄປໃສນີ້? ຕັກນ້ຳຢູ່ໃສນີ້? ໂອ້ ຕັກນ້ຳມາກິນບໍ່ ຫຼືວ່າແນວໃດນີ້ນະ? ຕັກນ້ຳກິນ. ອໍ ຕັກນ້ຳກິນ. ອໍ ພໍ່ພີ່ນ້ອງເອີຍເນາະ ມີແຕ່ຜູ້ແສບຜູ້ສາວເນາະ ພາກັນໄປຕັກນ້ຳ ພໍ່ພີ່ນ້ອງເອີຍ ນີ້ເນາະ. ເຮີ ທຸກຍາກຫຍັງຫັ້ນນະ? ໃສເຮືອນເຈົ້ານະ? ນີ້ ເຮືອນເຈົ້າບໍ່ນີ້ນະ? ໂອ້ ໂດຍ ໂອ້ ເນາະ ພໍ່ພີ່ນ້ອງເນາະ ເພິ່ນກະແຊວໆຢູ່ເນາະ ເພິ່ນກະຊິໄປຕັກນ້ຳກິນ ພໍ່ພີ່ນ້ອງເອີຍ ເນາະ ພໍ່ພີ່ນ້ອງ. ບັນຍາກາດວ່າເພິ່ນກະເປັນຕາມ່ວນເນາະ ອາກາດມັນຮ້ອນ ເພິ່ນກະພາກັນມານັ່ງຢູ່ຕະລຸ່ມຕະລ່າງນີ້ແຫຼະ ພໍ່ພີ່ນ້ອງເອີຍ. ບໍ່ໄດ້ໄປຫາແຍ່ໄຂ່ມົດອອກມົດແດງບໍ່ເນາະ? ໄດ້ໄປບໍ່? ມັນແດດເນາະ ໄປບໍ່ໄດ້ ຢູ່ຮົ່ມຢູ່ເງົາເພິ່ນກໍ ພີ່ນ້ອງເອີຍ. ໂດຍ ໂດຍ ໂອເຄຊະເນາະ ດຽວຈັ່ງໃດກໍຂໍຂອບໃຈຫຼາຍໆເນາະ ສະບາຍດີເດີ. ໂອເຄເນາະ ພໍ່ແມ່ພີ່ນ້ອງ ບ່າວແສນກໍໄດ້ເອົາເຂົ້າສານໃຫ້ເອື້ອຍເພິ່ນເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືມື້ນີ້ບ່າວແສນກໍດີມຸກດີໃຈນຳເອື້ອຍຄຳໃບຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ເພິ່ນຊິໄດ້ນ້ຳສ້າງ ໄດ້ນ້ຳໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ກໍກ່ອນອື່ນກໍຕ້ອງຂໍຂອບມຸກຂອບໃຈຜູ້ໃຫຍ່ໃຈດີທາງບ່າວຈິດເນາະ ຂໍຂອບມຸກຂອບໃຈແມ່ນ້ອຍຫຼາຍໆເດີເນາະ ທີ່ຝາກເງິນມາທາງບ່າວຈິດ ແລ້ວກໍຊິທາງກອກໃຫ້ກັບອັນວ່າເອື້ອຍຄຳໃບເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກໍຕ້ອງຂໍຂອບມຸກຂອບໃຈແມ່ນ້ອຍຫຼາຍໆເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄວາມປາດຖະໜາເນາະ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຂໍໃຫ້ສຸກກາຍແລະສະບາຍໃຈເນາະ ສາທຸ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວແສນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ເນາະ. ກໍຕ້ອງຂໍຂອບມຸກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລະກໍບໍ່ກົດຂ້າມໂຄສະນາບ່າວແສນໄປເນາະ. ກໍສຳລັບຄລິບນີ້ ບ່າວແສນກໍຊິໄດ້ກ່າວຄຳວ່າ ສະບາຍດີ.